ສະບາຍດີ, ຂ້າພະເຈົ້າ ນິດຕະຍາ ສົມສະໜິດເນາະ, ດີໄຊເນີມາແຕ່ຝຣັ່ງ. ກ່ອນອື່ນໝົດກະ ທຳອິດກະບໍ່ໄດ້ຄິດມາດ້ານນີ້ ດ້ານສາຍແຟຊັ່ນ ເພາະວ່າມັກແຕ້ມຮູບ ມັກຂຽນຫຍັງ ກະເລີຍວ່າຮຽນຈົບແບບຈົບໃນດ້ານສິລະປາກອນຢູ່ເມືອງລາວເນາະ ກະເລີຍມີໂອກາດໄດ້ກັບໄປສຶກສາຢູ່ຝຣັ່ງ. ແມ່ຖາມມື້ໜຶ່ງວ່າ ອັນນີ້ກໍຢາກເປັນຫຍັງອະນາຄົດ ກະເລີຍວ່າຝັນວ່າຢາກມີຊື່ສຽງ. ເຮົາກະຕາງໜ້າປະເທດລາວ ຢ່າງໜຶ່ງກະຕາງໜ້າຄອບຄົວ. ແມ່ຖາມວ່າຢາກເຮັດຫຍັງເພື່ອໃຫ້ມັນມີຊື່ສຽງໄດ້ ກະຕອບເພິ່ນວ່າບໍ່ຮູ້ຄືກັນ ເພາະວ່າມັກແຕ້ມຮູບ ຄືຊິອາດຈະເປັນນັກຈິດຕະກອນ. ແມ່ວ່າ ໂອ້ ຊິບໍ່ໄດ້ຕາຍກ່ອນບໍ? ແມ່ວ່າມີທາງດຽວໄປໄດ້ແມ່ນເປັນດີໄຊເນີ. ເດີນເຮັດເດີນແຟຊັ່ນໂຊ ມື້ຕໍ່ມາດັງໂລດ ກໍຄືຈອມພົນ ໂກເຈ້ບໍ ເຮົາກະເລີຍມັກ ຕັດສິນໃຈວ່າແມ່ຢາກຮຽນດ້ານນີ້ ກະເລີຍຕິດຕໍ່ມາຫາພໍ່ຢູ່ເມືອງລາວວ່າຂໍຮຽນດ້ານນີ້ ພໍ່ກະໂອເຄ ສົ່ງເສີມເຕັມທີ່. ເລື່ອງຍາກນີ້ຍາກ ເພາະວ່າເພິ່ນຈະເນັ້ນໜັກວ່າເຈົ້າຕ້ອງມີເອກະລັກເປັນຂອງຕົວເອງ, ເຈົ້າຕ້ອງຊອກຫາທີມ, ຊອກຫາຂໍ້ມູນ. ທຳອິດກະຢາກຍາກ ເພາະວ່າເຮົາມັກແບບໃດເຮົາຢາກເຮັດແບບນັ້ນ, ແຕ່ມັນຕ້ອງຜ່ານພື້ນຖານກ່ອນ. ມັນຍາກໂຕນີ້ ເພາະເຮົາເປັນຄົນຫົວແຂງຢູ່ແລ້ວນະ, ບໍ່ຟັງຄູຟັງຫຍັງນະ. ແຕ່ວ່າບັດຮຽນຮູ້ໄປແລ້ວຈະຮູ້ວ່າ ການອອກແບບມັນເປັນແບບນີ້, ການສ້າງອັນໃດໜຶ່ງມາມັນຕ້ອງເປັນແບບນີ້ແບບນີ້. ຍາກ ແຕ່ວ່າບັດຜ່ານໄປແລ້ວມັນຈະຮູ້ໂລດວ່າເຮົາຕ້ອງການຫຍັງ. ເພາະວ່າວິທີສອນຈະສອນໃຫ້ເຮົາຄົ້ນພົບວ່າເອກະລັກຂອງເຮົາແມ່ນຫຍັງກັນແທ້. ເພາະວ່າຊຸດແຕ່ລະຊຸດມັນຄືກັນເບິດ, ເປັນໂຕຂອງຕົວເອງດີທີ່ສຸດ. ບໍ່ຕ້ອງເບິ່ງໃຜ, ບໍ່ຕ້ອງຟັງໃຜ, ບໍ່ຕ້ອງໄປເອົາຂອງຜູ້ອື່ນມາເປັນຂອງໂຕ. ເຮົາຕ້ອງເປັນເອກະລັກ, ຂ້ອຍເປັນແນວນີ້, ຂ້ອຍຕ້ອງຍຶດໝັ້ນ, ຕ້ອງສຶກສາສິ່ງອ້ອມຂ້າງຂອງເຮົາ, ສາມາດເອົາມາເປັນສິ່ງເຮັດໃຫ້ການອອກແບບນີ້ ແບບວ່າບໍ່ຈຳເປັນຕ້ອງໄປເບິ່ງຂອງຜູ້ອື່ນ. ກະເລີຍວ່າອັນນັ້ນ ມັນຈະມີຫຼາຍພາກສ່ວນທີ່ວ່າ ເອົາຂອງແບບນັ້ນມາເປັນຜູ້ນີ້, ຂອງແບບຜູ້ນີ້ເປັນແບບນັ້ນ ລະປົນກັນ ລະບໍ່ຮູ້ວ່າຄຳວ່າແຟຊັ່ນມັນເປັນແນວໃດ. ມັນບໍ່ໄດ້ເປັນງ່າຍໆ, ບໍ່ແມ່ນວ່າ ໂອເຄ ຂ້ອຍຊິເປີດຮ້ານຜ້າໄໝ, ຂ້ອຍຊິເປັນດີໄຊເນີ. ມັນຕ້ອງມີພື້ນຖານ ລະຕ້ອງຮູ້ກ່ອນສ້າງຕົວເອງຂຶ້ນມາ, ບໍ່ວ່າຢູ່ປະເທດໃດກະຢ່າ. ແຕ່ລະຄົນມັນຈະມີເອກະລັກແຕກຕ່າງ. ເພາະດຽວນີ້ຄືຕົວຢ່າງຢູ່ລາວເນາະ, ຄືຕົວຢ່າງຜ້າໄໝ ແບບດຽວກັນເບິດໄປດອງ, ຮ້ານໃດຄືກັນເບິດ. ກະເລີຍວ່າບໍ່ມີຄຳວ່າໂດດເດັ່ນ, ໄປເອົາມາແລ້ວບໍ່ຮູ້ຊ້ຳວ່າໃຜເປັນຜູ້ໃດ. ຖ້າຕ້ອງຮູ້ເປັນເອກະລັກ ຕ້ອງວ່າໃສ່ເສື້ອນີ້ປຸບ ໂອ້ ຂອງອານິດຕະຍາມັນຈະເປັນເອກະລັກແບບນີ້, ເບິ່ງແລ້ວຮູ້ໂລດວ່າ ຂອງອານິດຕະຍາແບບນີ້, ໃສ່ໄປດອງກະຮູ້ໂລດວ່າຂອງໃຜເປັນຂອງໃຜນະ. ຖ້າຢາກເປັນນັກອອກແບບດີ ຕ້ອງມີວິໄສທັດ, ຕ້ອງເບິ່ງ, ຕ້ອງຮຽນຮູ້ສິ່ງອ້ອມຂ້າງ ແລ້ວກະຕ້ອງໃຫ້ຮູ້ຫຼັກຕົວເອງ, ສິ່ງທີ່ຕົວເອງຕ້ອງການທີ່ສຸດແມ່ນຫຍັງ, ເປັນເອກະລັກທີ່ວ່າມັກສະໄຕໃດ ຕ້ອງຢຸດຢູ່ໃນຫັ້ນ, ຕ້ອງຮູ້ຈັກ ເຂົາເອີ້ນວ່າຍີ່ຫໍ້ຂອງຕົວເອງມັນແມ່ນອີ່ຫຍັງ. ຄືຕົວຢ່າງ ເຈົ້າແມ່ນໂບບໍ, ອອກແບບມາເຈົ້າກະຈະຮູ້ໂລດວ່າແມ່ນຂອງເອກະລັກຂອງເຈົ້າແມ່ນໂບ. ອັນທີ່ເຮັດແຕ່ລະຜົນງານນັ້ນກະປະທັບໃຈທຸກອັນ, ແຕ່ປະທັບໃຈທີ່ສຸດແມ່ນເອົາເອກະລັກຂອງລາວສະໄໝກ່ອນມາເຮັດ. ກາຍນີ້ຈັດຢູ່ຫໍພິພິທະພັນເກົ່າ, ເພາະວ່າໄດ້ມີໂອກາດໄດ້ຈັດທີ່ວ່າໃນວັງ ໃນສິ່ງທີ່ຕົວເອງມັກ. ການອອກແບບຊຸດນັ້ນແມ່ນໄດ້ເອົາສະໄຕຍຸກຂອງລາວແຕ່ກີ້, ສິ້ນຕໍ່ຫົວຕໍ່ຕີນ, ຜູ້ຊາຍໃສ່ກະຕ່ຽວທີ່ວ່າໄດ້ເຕັມທີ່ ວ່າການນຸ່ງຖືລາວສະໄໝກ່ອນຕາມສະໄຕຂອງນິດສັກ. ໄດ້ພູມໃຈທີ່ວ່າເຫັນໄດ້ແບບນັ້ນແບບໃສ່ ແລະໃຫ້ທຸກຄົນເຫັນວ່າ ໃຫ້ຄິດຮອດວ່າບັນພະບຸລຸດເຮົາແຕ່ກີ້ນຸ່ງແບບນີ້. But she believe in shoes and cars, wood floors in the new apartment, couture from the store.